ໃນຕອນເຊົ້າຂອງວັນທີ 8 ທັນວາ 2025 ນີ້, ຢູ່ຫ້ອງຮັບຮອງຂອງແຂວງບໍລິຄຳໄຊ, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານນາງ ມີນາ ສີວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ໃຫ້ກຽດນຳພາຄະນະເດີນທາງເຂົ້າຮ່ວມພົບປະຢ້ຽມຢາມໃນຄັ້ງນີ້ ມີທ່ານ ລົມເຢັນ ສີສຸວົງ ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ພ້ອມດ້ວຍຄະນະ. ຈຸດປະສົງໃນການພົບປະຢ້ຽມຢາມການນຳຂອງແຂວງບໍລິຄຳໄຊ ຂອງຄະນະສູນກາງຊາວໜຸ່ມໃນຄັ້ງນີ້ ກໍເພື່ອເປັນການລາຍງານສະພາບລວມໂດຍຫຍໍ້ ຕໍ່ກັບການເຄື່ອນໄຫວວຽກງານຮ່ວມກັບຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ໃຫ້ກັບຄະນະນຳຂອງແຂວງໄດ້ຮັບຊາບ, ໂດຍສະເພາະແມ່ນການຈັດພິທີຝຶກອົບຮົມສ້າງຄວາມສາມາດໃນການນຳໃຊ້ປຶ້ມຄູ່ມືໂຄສະນາປ່ຽນແປງພຶດຕິກຳເພື່ອສັງຄົມ, ຄູ່ມືທັກສະຊີວິດ ໃຫ້ຜູ້ບໍລິການສາຍດ່ວນໃຫ້ຄຳປຶກສາຂອງແຂວງບໍລິຄຳໄຊ. ທັງນີ້ກໍເພື່ອແນໃສ່ຈັດຕັ້ງປະຕິບັດວຽກງານຊາວໜຸ່ມໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ດັ່ງທີ່ພັກປະຊາຊົນປະຕິວັດລາວໄດ້ຂະໜານນາມຊາວໜຸ່ມວ່າ, ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງປະເທດຊາດ, ມູນເຊື້ອ ແລະ ວິລະກຳຂອງຊາດ ໄດ້ຮັບການຜັນຂະຫຍາຍເປັນການກະທຳປະຕິວັດຂອງຊາວໜຸ່ມ, ເຊິ່ງສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງພັກ, ຂອງປະເທດຊາດ ແລະ ເຮັດສຳເລັດພາລະກຳຂອງຕົນ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກ້າວເດີນຕາມເສັ້ນທາງສັງຄົມນິຍົມ.